ສານງ່າຂ້ອງ ເອົາຕອກມາວາງໄຂວ້ກັນແບບນີ້ ສາມເສັ້ນ ສີ່ເສັ້ນ ຫ້າເສັ້ນ ເສັ້ນທີຫົກເຮົາກໍສອດຂັດແບບນີ້ ເສັ້ນທີເຈັດກໍຂັດ ເສັ້ນທີແປດກໍເອົາຂັດໄປແບບນີ້ ເສັ້ນທີເກົ້າ ທີ 10 ກໍຂັດໄປຄືກັນ ເຮັດໄປຈົນວ່າມັນໄດ້ວົງມົນເນາະ ເຮັດໄປຈົນວ່າໄດ້ວົງມົນພໍສ່ຳເຮົາຕ້ອງການແລ້ວ ແລ້ວເຮົາກໍຈອດກັນເນາະ ຈອດກັນເຂົ້າ ແລ້ວກໍຊຸກເຂົ້າໃຫ້ມັນແໜ້ນເນາະ ໃຫ້ມັນແໜ້ນໄດ້ວົງມົນປະມານນີ້. ບາດນີ້ມັນມີເສັ້ນໃດຍາວ ເສັ້ນໃດສັ້ນ ເຮົາກໍດຶງ ດຶງໃຫ້ມັນແຕ່ລະເສັ້ນມີຄວາມຍາວທໍ່ກັນ ແລ້ວເຮົາກໍໄດ້ໄມ້ມາເຮັດວົງມົນແບບນີ້ ເຮັດກົງວົງມົນແບບນີ້ໃສ່ ແລ້ວເຮົາກໍສອດລົງແບບນີ້ເນາະ ເອົາເປັນຄູ່ເນາະ ຄູ່ໃຜຄູ່ມັນເນາະ ເຮົາຢ່າຫຼົງຄູ່ ເພາະວ່າມັນເປັນຄູ່ຢູ່ ແຕ່ລະຄູ່ນັ້ນເຮົາເອົາລົງຮູດຽວກັນ ເຮົານັບໄປເນາະ ບໍ່ໃຫ້ມັນຫຼົງຄູ່ ມັນຈະເປັນຄູ່ໃຜຄູ່ມັນ ເຮົາເຮັດແຕ່ລະຂ້າງ ເພື່ອກຳນົດວົງມົນໃຫ້ມັນຢູ່ຈຸດໃຈກາງເນາະ ເຮົາເຮັດແຕ່ລະຂ້າງ ເຮັດແຕ່ລະຂ້າງໄປແບບນີ້ ແລ້ວມັນກໍຕົງກັນເນາະ ນີ້ລົງໄປແຕ່ລະຄູ່ ລົງໄປແຕ່ລະຄູ່ແບບນີ້ ເຮົາສອດລົງຈົນໝົດທຸກຄູ່ແບບນີ້ ໄດ້ໝົດແບບນີ້ແລ້ວ ເຮົາກໍເອົາມາເຊືອກມາສອງເສັ້ນ ເອົາມາໄພກາວເນາະ ໄພສອງເສັ້ນນີ້ເນາະ ກ່ຽວກອດເອົາແຕ່ລະຄູ່ທີ່ເຮົາສອດລົງໄປນັ້ນ ກ່ຽວແລ້ວກໍດຶງ ກ່ຽວແລ້ວກໍດຶງ ໄພໄປຈັກສາມສີ່ລອບພີ່ນ້ອງ ໄພຈັກສາມສີ່ລອບແລ້ວມັນກໍຈ້ອມເຂົ້າຫາກັນເນາະ ໄພໄປແບບນີ້ຈັກສາມສີ່ລອບແລ້ວຈ້ອມເຂົ້າຫາກັນ ແລ້ວມັນກໍເປັນງ່າຂ້ອງເນາະ ເຮົາໄປຕັດສົ້ນມັນອອກ ແລ້ວກໍມາໃສ່ອັດຂ້ອງໄດ້ເລີຍເນາະ ໄຂງ່າຍອັດງ່າຍ ໄຂກໍງ່າຍອັດກໍງ່າຍ ອັນນີ້ເນາະ ຢູ່ດີເນາະ. ເຮົາກໍໃສ່ເຊືອກຫິ້ວແບບນີ້ເນາະ ສຳເລັດ.